ວິທະຍາໄລວິທະຍາສາດສຸຂະພາບສະຫວັນນະເຂດ ມອບເຄື່ອງອຸປະໂພກບໍລິໂພກໃຫ້ເດັກທີ່ບ້ານເດັກ SOS ໃນໂອກາດວັນເດັກນ້ອຍສາກົນຄົບຮອບ 101 ປີ. ຜູ້ອຳນວຍການພ້ອມຄະນະພະນັກງານ ແລະ ນັກສຶກສາ ຮ່ວມໃຈກັນສ້າງຮອຍຍິ້ມ ແລະ ຄວາມສຸກໃຫ້ກັບນ້ອງໆ ໃນບ້ານເດັກກຳພ້າ SOS ສະຫວັນນະເຂດ. ບັນຍາກາດທີ່ມີຄວາມສຳຄັນ ຈັດຂຶ້ນໃນວັນທີ 1 ມິຖຸນາ 2026 ໃນໂອກາດວັນເດັກນ້ອຍສາກົນ ປະຈຳປີ 2026 ທີ່ຄົບຮອບ 101 ປີ. ທ່ານປະລິນຍາເອກ ດຣ. ສຸຄັນທອນ ສິງພວງເພັດ ຜູ້ອຳນວຍການວິທະຍາໄລວິທະຍາສາດສຸຂະພາບສະຫວັນນະເຂດ ພ້ອມດ້ວຍພະນັກງານ ແລະ ນັກສຶກສາ ໄດ້ຮ່ວມກັນຈັດກິດຈະກຳ ດ້ວຍການນຳເອົາອຸປະກອນການຮຽນ ແລະ ເຄື່ອງອຸປະໂພກບໍລິໂພກ ໄປມອບໃຫ້ກັບນ້ອງໆເດັກນ້ອຍຢູ່ທີ່ບ້ານເດັກກຳພ້າ ຫຼື ທີ່ຮູ້ຈັກໃນນາມ SOS ປະຈຳແຂວງສະຫວັນນະເຂດ. ກິດຈະກຳດັ່ງກ່າວສະທ້ອນໃຫ້ເຫັນເຖິງຄວາມຮັບຜິດຊອບຕໍ່ສັງຄົມ ແລະ ຄວາມຮັກທີ່ວິທະຍາໄລວິທະຍາສາດສຸຂະພາບສະຫວັນນະເຂດ ມີຕໍ່ອະນາຄົດຂອງຊາດ, ໂດຍສະເພາະເດັກນ້ອຍທີ່ຂາດໂອກາດ ແລະ ຂາດຜູ້ປົກຄອງ. ທ່ານປະລິນຍາເອກ ດຣ. ສຸຄັນທອນ ສິງພວງເພັດ ໄດ້ກ່າວວ່າ ການລິເລີ່ມກິດຈະກຳນີ້ເກີດຈາກຈິດສຳນຶກຮ່ວມກັນຂອງຄະນະຄູອາຈານ, ພະນັກງານ ແລະ ນັກສຶກສາ ທີ່ຢາກໃຊ້ວາລະອັນສຳຄັນນີ້ ເພື່ອມອບຄວາມຮັກ, ຄວາມໃສ່ໃຈ ແລະ ຄວາມຫ່ວງໃຍໄປຍັງນ້ອງໆເດັກກຳພ້າ ທີ່ກຳລັງເຕີບໃຫຍ່ຢູ່ໃນຄວາມເບິ່ງແຍງຂອງ SOS. ລາຍການສິ່ງຂອງທີ່ນຳໄປມອບປະກອບມີປະເພດອາຫານ, ໂດຍສະເພາະໝີ່, ເຂົ້າໜົມ, ນົມ, ນ້ຳອັດລົມ ແລະ ເຄື່ອງໃຊ້ຈຳນວນໜຶ່ງ ເພື່ອສົ່ງເສີມການຮຽນຮູ້ຂອງເດັກນ້ອຍ, ພ້ອມທັງເຄື່ອງອຸປະໂພກບໍລິໂພກທີ່ຈຳເປັນໃນຊີວິດປະຈຳວັນ. ສິ່ງຂອງທຸກຢ່າງໄດ້ຖືກຮວບຮວມມາຈາກນ້ຳໃຈຂອງຄະນະຄູອາຈານ, ພະນັກງານ ແລະ ນັກສຶກສາທຸກຄົນທີ່ໄດ້ຮ່ວມປະກອບດ້ວຍຄວາມຈິງໃຈ. ບັນຍາກາດໃນວັນດັ່ງກ່າວເຕັມໄປດ້ວຍຄວາມອົບອຸ່ນ ແລະ ຄວາມດີໃຈ ທັງຈາກຜູ້ໃຫ້ ແລະ ຜູ້ຮັບ. ນ້ອງໆເດັກນ້ອຍໃນ SOS ຕ່າງສະແດງຄວາມດີໃຈ ແລະ ຮອຍຍິ້ມຢ່າງຈິງໃຈ ເມື່ອໄດ້ຮັບຂອງຂວັນ ແລະ ສິ່ງຂອງຕ່າງໆ ຈາກທ່ານຜູ້ອຳນວຍການ ພ້ອມທີມງານ ແລະ ນັກສຶກສາຂອງວິທະຍາໄລວິທະຍາສາດສຸຂະພາບສະຫວັນນະເຂດ. ແລະ ກໍໄດ້ໃຊ້ໂອກາດນີ້ຮ່ວມກິດຈະກຳຫຼິ້ນ ແລະ ສ້າງມິດຕະພາບກັບນ້ອງໆໃນ SOS ເຮັດໃຫ້ບ່ອນນັ້ນເຕັມໄປດ້ວຍສຽງດົນຕີ, ສຽງຫົວ ແລະ ຄວາມສຸກ. ໃນໂອກາດນີ້, ທ່ານປະລິນຍາເອກ ດຣ. ສຸຄັນທອນ ໄດ້ກ່າວໃຫ້ກຳລັງໃຈແກ່ນ້ອງໆວ່າ, ເຖິງວ່ານ້ອງໆຈະບໍ່ໄດ້ຢູ່ຮ່ວມກັບຄອບຄົວ, ແຕ່ສັງຄົມ, ຄູອາຈານ ແລະ ຊາວໜຸ່ມຈະບໍ່ເຄີຍລືມໃນການຊ່ວຍເຫຼືອ ແລະ ສ້າງໂອກາດໃຫ້ກັບນ້ອງໆ. ທ່ານຍັງໄດ້ຝາກໃຫ້ນ້ອງໆໃຝ່ຮຽນ, ໃຝ່ຮູ້, ຕັ້ງໃຈຮຽນ ເພື່ອໃຫ້ໄດ້ວຽກ, ໄດ້ອາຊີບ ແລະ ໄດ້ສ້າງອະນາຄົດທີ່ດີ. ວັນເດັກນ້ອຍສາກົນຖືກສ້າງຕັ້ງຂຶ້ນໃນປີ 1925 ແລະ ໄດ້ຮັບການຮັບຮູ້ທົ່ວໂລກໃນທຸກໆວັນທີ 1 ມິຖຸນາຂອງທຸກໆປີ. ຫຼາຍໆປະເທດ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດກິດຈະກຳເພື່ອສົ່ງເສີມ ແລະ ປົກປ້ອງສິດທິຂອງເດັກນ້ອຍ. ການທີ່ວິທະຍາໄລວິທະຍາສາດສຸຂະພາບສະຫວັນນະເຂດໄດ້ຈັດກິດຈະກຳນີ້ຂຶ້ນ ຖືເປັນຕົວຢ່າງທີ່ດີໃຫ້ກັບສະຖາບັນການສຶກສາອື່ນໆ ໃນການຮ່ວມສ້າງສັງຄົມທີ່ດີ, ເຕັມໄປດ້ວຍຄວາມເຊື່ອໝັ້ນ, ຄວາມເຊື່ອໃຈ ແລະ ຄວາມຮັກ. ໄດ້ພ້ອມພຽງກັນເນາະ ຈັດກິດຈະກຳໂຕນີ້ມາໃຫ້ບັນດານ້ອງນຸ່ງລູກຫຼານຂອງພວກເຮົານີ້ໄດ້ຮັບວັດຖຸອຸປະໂພກບໍລິໂພກເນາະ ເພື່ອໃຫ້ເຕີບໃຫຍ່ຂະຫຍາຍໂຕ ໃຫ້ມີຄວາມເຂັ້ມແຂງ ສຸຂະພາບເຂັ້ມແຂງເນາະ ແລ້ວກໍສືບຕໍ່ຮ່ຳຮຽນ ໃຫ້ໄດ້ຄວາມຮູ້ຄວາມສາມາດອອກຮັບໃຊ້ໃຫ້ແກ່ສັງຄົມ.